ຂະບວນຄາລາວານລົດຖີບເພື່ອສຸຂະພາບ ແລະ ສະເຫຼີມສະຫຼອງວັນສາກົນຜູ້ສູງອາຍຸຄົນພິການແຫ່ງຊາດ ວັນທີ 1 ຕຸລາ ປີ 2025 ຈັດໂດຍພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຈັດຂຶ້ນໃນເຊົ້າວັນທີ 1 ຕຸລາ 2025 ໂດຍມີບັນດາການນຳຈາກພະແນກການ, ພະນັກງານລັດຖະກອນ, ສະມາຄົມລົດຖີບຂອງແຂວງ ຕະຫຼອດຮອດພະນັກງານບຳນານເຂົ້າຮ່ວມ. ໂອກາດນີ້ ທ່ານ ຈັນທະລາ ແກ້ວມະນີໄຊ ຮອງຫົວໜ້າພະແນກແຮງງານ ສະຫວັດດີການສັງຄົມແຂວງ ເປັນຜູ້ກ່າວເປີດຂະບວນ. ໃນນີ້ ສາກົນໄດ້ກຳນົດເອົາວັນທີ 1 ຕຸລາ ເປັນວັນຜູ້ສູງອາຍຸ ແລະ ກຳນົດເອົາເກນອາຍຸ 60 ປີຂຶ້ນໄປ ໄປເປັນຜູ້ສູງອາຍຸ. ສຳລັບຢູ່ປະເທດລາວ, ກຸ່ມຄົນດັ່ງກ່າວນີ້ລ້ວນແຕ່ແມ່ນຜູ້ທີ່ມີຜົນງານ, ມີຄຸນງາມຄວາມດີຕໍ່ປະເທດຊາດ. ພວກເພິ່ນເຫຼົ່ານີ້ຈຳນວນໜຶ່ງແມ່ນຜູ້ທີ່ເຮັດການຕໍ່ສູ້ປົດປ່ອຍປະເທດຊາດ, ຈຳນວນໜຶ່ງກໍແມ່ນຜູ້ທີ່ມີຜົນງານໃນຂະບວນການປົກປັກຮັກສາ ແລະ ສ້າງສາປະເທດຊາດໃນ 40 ກວ່າປີຜ່ານມານີ້. ດັ່ງນັ້ນ, ການຈັດຕັ້ງກໍໄດ້ສະເຫຼີມສະຫຼອງວັນສາກົນຜູ້ສູງອາຍຸ ຖືວ່າເປັນວັນສຳຄັນອີກວັນໜຶ່ງ, ບໍ່ສະເພາະແຕ່ປະເທດລາວ, ແຕ່ບັນດາປະເທດຕ່າງໆ ເຂົາເຈົ້າກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ເບິ່ງແຍງຕໍ່ກັບຜູ້ສູງອາຍຸເຊັ່ນດຽວກັນ. ຄົນພິການກໍແມ່ນອົງປະກອບໜຶ່ງຂອງພົນລະເມືອງລາວ, ເຂົາເຈົ້າກໍມີສິດມີພັນທະຄືກັບພົນລະເມືອງລາວທົ່ວໄປ. ພາກລັດຖະບານກໍໄດ້ມີນະໂຍບາຍໃຫ້ຄວາມສຳຄັນຕໍ່ຄົນພິການ, ໂດຍຖືກປະກາດຮັບຮອງເອົາວັນທີ 3 ທັນວາ ເປັນວັນຄົນພິການລາວ, ເຊິ່ງໄດ້ຈັດຕັ້ງສະເຫຼີມສະຫຼອງວັນຄົນພິການແຫ່ງຊາດລາວ ແຕ່ປີ 1992 ເປັນຕົ້ນມາ, ເຊິ່ງເປັນການສົ່ງເສີມຄວາມເຂົ້າໃຈ ແລະ ເປັນການຍົກສູງຄວາມຮັບຮູ້ກ່ຽວກັບບັນຫາຄວາມເປັນຄົນພິການ, ເຊິ່ງໄດ້ເຮັດໃຫ້ຄົນພິການມີສ່ວນຮ່ວມໃນທຸກຂົງເຂດວຽກງານ ເຊັ່ນ ທັງດ້ານການເມືອງ, ທັງດ້ານເສດຖະກິດ, ວັດທະນະທຳ, ສັງຄົມ. ສຳລັບຂະບວນຄາລາວານລົດຖີບເພື່ອສຸຂະພາບຄັ້ງນີ້ ແມ່ນເລີ່ມຕົ້ນຂະບວນທີ່ຕໍ່ໜ້າຫ້ອງວ່າການແຂວງສະຫວັນນະເຂດ ແລ້ວຂີ່ອ້ອມຮອບຕົວເມືອງຂອງນະຄອນໄກສອນພົມວິຫານ.